ພະເຈົ້າເອງມີຊື່ວ່ານາງບີເນາະ. ປັດຈຸບັນນີ້ຂ້າພະເຈົ້າເປັນພະນັກງານຢູ່ບໍລິສັດລາວອາຊຽນເຊົ່າສິນເຊື່ອ. ປັດຈຸບັນນີ້ຂ້າພະເຈົ້າເຮັດໜ້າທີ່ເປັນການຕະຫຼາດເນາະ ຢູ່ພະແນກ call center ພິເສດ. ໜ້າທີ່ຫຼັກໆຂອງຂ້າພະເຈົ້າແມ່ນການຫາລູກຄ້າເນາະ ໂດຍການໂທຫາລູກຄ້າທຸກໆມື້ເນາະ. ນິໄສຂອງຂ້າພະເຈົ້າເອງເປັນຄົນທີ່ໜຶ່ງທີ່ວ່າມີອັດທະຍາໄສດີ ເປັນຄົນເຂົ້າຄົນງ່າຍເນາະ ສາມາດສ້າງຄວາມສຸກໃຫ້ໝູ່ຄູ່ທີ່ວ່າຢູ່ອ້ອມຂ້າງໄດ້. ງານອະດິເລກຂອງຂ້າພະເຈົ້າສ່ວນຫຼາຍແມ່ນເປັນຄົນມັກອອກກຳລັງກາຍເນາະ ບໍ່ວ່າຈະເປັນການແລ່ນຢູ່ແຄມຂອງ ຫຼືວ່າການເຕະບານ ຫຼືວ່າຕີດອກປີກໄກ່ເນາະ. ລັກສະນະພິເສດຂອງຂ້າພະເຈົ້າເອງເປັນຄົນທີ່ວ່າກ້າສະແດງອອກ. ສ່ວນເວລາວ່າງເນາະ ຖ້າຫາກວ່ານອກຈາກໄປແລ່ນແລ້ວ ຂ້າພະເຈົ້າຍັງເປັນຄົນໜຶ່ງທີ່ວ່າມັກຮ້ອງເພງ. ນັ້ນກໍຄືວ່າເປັນລັກສະນະພິເສດຂອງຂ້າພະເຈົ້າ ຫຼືວ່າເປັນຄວາມສາມາດພິເສດເນາະ. ໃນອະນາຄົດຂ້າພະເຈົ້າມີເປົ້າໝາຍ ຄືວ່າປັດຈຸບັນນີ້ຍັງເປັນພະນັກງານ call center ຢູ່. ເດືອນໜ້າມີເປົ້າໝາຍຢາກຈະເປັນຫາລູກຄ້າໃຫ້ໄດ້ເນາະ ເພື່ອຈະຂຶ້ນເປັນ leader. ຫຼັງຈາກທີ່ເປັນ leader ແລ້ວເນາະ ເດືອນຕໍ່ໄປແມ່ນຈະພະຍາຍາມຫາລູກຄ້າໃຫ້ໄດ້ຫຼາຍໆ ເພື່ອຂຶ້ນເປັນຮອງຈຸ ແລ້ວຈະຍ້າຍໄປຕ່າງແຂວງເພື່ອໄປຊອກຫາລູກຄ້າ ນັ້ນກໍຄືແຂວງວຽງຈັນເນາະ ເພາະວ່າປັດຈຸບັນນີ້ແຂວງວຽງຈັນເປັນແຂວງໜຶ່ງທີ່ວ່າພະນັກງານມີໜ້ອຍ ແລ້ວກໍລູກຄ້າກໍຍັງໜ້ອຍຢູ່. ຂອບໃຈ.